ການທີ່ເຮົາໄປລ່ວງເກີນຕໍ່ພໍ່ແມ່ຄູບາອາຈານນີ້ ຖ້າຫາກບໍ່ໄປຂໍຂະມານີ້ ກຳທີ່ເຮົາລ່ວງເກີນນັ້ນ ບໍ່ສາມາດທີ່ຈະພົ້ນໄປໄດ້. ຊິລະນຶກເອົາເອງຊື່ໆ ຂໍຂະມາຢູ່ວັດບໍ່ໄດ້, ຕ້ອງໄປຂໍຂະມາຕໍ່ໜ້າເພິ່ນ ໃຫ້ເພິ່ນອົດໂທດໃຫ້ ຈັ່ງພົ້ນຈາກບາບຈາກກຳ ຫຼືທຸເລົາເບົາບາງລົງໄດ້. ອັນນີ້ມີມາສະໄໝພຸດທະການ. ໃນສະໄໝໜຶ່ງນະ ຄືມີສັດທິວິຫາຣິກ ໄດ້ຕິຕຽນໂພນທະນາວ່າກ່າວ ໂກດຮ້າຍຄູບາອາຈານທີ່ເປັນພະອຸປັດຊາ. ຕໍ່ມາເພິ່ນກໍວ່າກ່າວຕັກເຕືອນ ກໍບໍ່ຟັງນະ ແລ້ວກໍເພິ່ນກໍມີລົງໂທດ ປະນາມ ໂດຍການປະນາມ ກໍບໍ່ເຊົາບໍ່ເລີກ ຍັງໄປຕິຕຽນການຕັດສິນ ການກາລົກສົງວ່າມີຄວາມລຳອຽງໃນນັ້ນໃນນີ້. ຕໍ່ມາພະພຸດທະເຈົ້າກໍເລີຍຮຽກປະຊຸມສົງມາ ຫາກວ່າພິກຂຸອົງໃດ ເມື່ອເພິ່ນຕັກເຕືອນແລ້ວ ໃຫ້ໄປຂໍຂະມາຕໍ່ອຸປັດຊາອາຈານແລ້ວ ບໍ່ປະພຶດປະຕິບັດຕາມ ເພິ່ນປັບອາບັດທຸກກົດນະ. ຢູ່ຕໍ່ມາສັດທິວິຫາຣິກຈຳນວນໜຶ່ງ ມີຄວາມສຳນຶກຮູ້ສຶກຜິດ ຍອມໄປຂໍຂະມາຕໍ່ອຸປັດຊາອາຈານ. ອຸປັດຊາອາຈານເພິ່ນບໍ່ໃຫ້ ບໍ່ຮັບຂໍຂະມາ ບາດນີ້ຍອມແລ້ວກໍບໍ່ຍອມຮັບ ບໍ່ໃຫ້ຂະມາ ບໍ່ຮັບຂະມາ. ພະພຸດທະເຈົ້າປັບອາບັດອຸປັດຊາອາຈານອີກ ເປັນທຸກກົດຄືກັນ. ນັ້ນ ຈຶ່ງບໍ່ແມ່ນເລື່ອງຫຼິ້ນໆປານໃດເດີ. ເພາະວ່າຄັນພໍ່ແມ່ກໍດີ ຄັນເປັນຍາດໂຍມກໍໄດ້ ເຮົາ ຫຼືແມ່ນເຮົາເອງກໍແຫຼະ ຄັນລ່ວງເກີນບິດາມານດາ ກໍຂໍໄປຂໍໂທດເພິ່ນ. ແຕ່ວ່າໃນພາສາພະເພິ່ນບໍ່ໄດ້ເວົ້າວ່າຂໍໂທດ ເພິ່ນເວົ້າວ່າໄປຂໍຂະມາເນາະ ເພິ່ນວ່າຂໍຂະມາເບິດ. ແມ່ນພະສົງໄປລ່ວງເກີນ ໄປຕິຕຽນຍາດໂຍມໃນທາງທີ່ບໍ່ຖືກ ໄປຮ້າຍ ໄປດ່າ ໄປບໍລິພາດຕ່າງໆ ເພິ່ນກໍໃຫ້ໄປຂໍໂທດຄາລະວາດເຂົາເດ້. ພະພຸດທະເຈົ້າໃຫ້ຂໍໂທດເດ້. ພາສາລາວເຮົາວ່າຂໍໂທດ ບໍ່ແມ່ນໄປຂໍຂະມາ ບໍ່ໄດ້ແຕ່ງຂັນໄປຂາບເຂົາດອກ ໄປເວົ້າໄປຈາແລ້ວ ອາດຕະມານີ້ເວົ້າຜິດເວົ້າພາດແລ້ວ ປະໝາດລ່ວງເກີນ ພໍ່ອອກແມ່ອອກແລ້ວ ຂໍອະໄພເດີ ຂໍໂທດເດີ ຢ່າຖືໂທດໂກດເຄືອງອາດຕະມາເດີ ນີ້ ອັນນີ້ໄດ້ໄດ໋. ບໍ່ແມ່ນແຕ່ພະນຳກັນໄດ໋ ຍາດໂຍມຄືກັນໄດ໋. ຄັນເຮົາໄປລ່ວງເກີນເຂົາເຈົ້າ ແມ່ນຍາດໂຍມມາລ່ວງເກີນພະພິກຂຸສາມະເນນ ຫຼືວ່າບິດາມານດາ ກໍຂໍຂະມາ ມາຂໍຂະມາເພິ່ນ ໃຫ້ເພິ່ນອົດໂທດໃຫ້. ຈະມີຂັນດອກໄມ້ ຫຼືບໍ່ມີກໍໄດ້ ມາກາບ ມາຂໍຂະມາຕໍ່ໜ້າເພິ່ນ. ມີເຄື່ອງສັກກາລະບູຊາ ບໍ່ມີກໍບໍ່ເປັນ ກໍມາກາບ ມາຂໍຂະມາເພິ່ນໂດຍວາຈາກໍໄດ້ຄືກັນ ຂໍໃຫ້ເພິ່ນອົດໂທດໃຫ້. ອັນເຮົາພະທຳມະດາ ເປັນຄູບາອາຈານ ເອີ້ນວ່າຍັງເປັນປຸຖຸຊົນ ຫຼືຍັງສົມມຸດຕິສົງຢູ່ ມັນກໍມີເປັນຜູ້ຫຼັກ ພະຜູ້ຫຼັກຜູ້ໃຫຍ່ ຜູ້ມີອາຍຸພັນສາການ ເປັນອຸປັດຊາ ເປັນອາຈານ ເປັນຜູ້ຫຼັກຜູ້ໃຫຍ່ ກໍຕ້ອງຖືຕາມພະວິໄນພະພຸດທະເຈົ້າຊົງບັນຍັດໄວ້. ມັນກໍເປັນປະເພນີອັນດີງາມ ເປັນອະລິຍະວິໄນ ທີ່ເພິ່ນຖືສືບມາສະໄໝພຸດທະການ ໂດຍພະພຸດທະເຈົ້າເປັນເໝືອນກັບບັນຍັດ ຫຼືບັງຄັບໃຫ້ທຳໂດຍກົງ ເພາະຄັນບໍ່ທຳແລ້ວບໍ່ພົ້ນໂທດ ແລະກະຄົນເຮົາມັນກະ ເມື່ອບໍ່ຂໍອະໄພ ບໍ່ຂໍໂທດ ບໍ່ອະໂຫສິກຳ ບໍ່ຍົກໂທດໃຫ້ກັນ ມັນກໍພາໃຫ້ພາຜູກໃຈເຈັບໃຈຄຽດ ອາດຊິເກີດຄວາມແຕກແຍກ ຄວາມສາມັກຄີ ຂາດຄວາມເຄົາລົບຕໍ່ກັນແລະກັນ. ແຕ່ຄັນວ່າເຮົາບໍ່ເຮັດຫຍັງກໍຢ່າ ຄັນເຮົາຮູ້ສຶກວ່າເຮົາຜິດ ແລະຂໍໂທດກັນນີ້ ອະໄພໃຫ້ກັນ ມັນແລ້ວໂລດ ມັນຈົບເລີຍ ບັນຫາຈົບທັນທີແມ່ນບໍ່? ຖືກຕ້ອງປອງດອງກັນ ໄປນຳກັນ ສັນບັນ ຢູ່ນຳກັນ ສັນນຳກັນ ເຮັດຫຍັງເຮັດນຳກັນສະບາຍໃຈ ເພາະວ່າຕ່າງຄົນຕ່າງຍົກໂທດໃຫ້ກັນ ອະໂຫສິກຳ ອະໄພໃຫ້ກັນແລ້ວ. ນີ້ມັນດີຈັ່ງຊັ້ນ. ໃນສັງຄົມຄົນຄູ່ມື້ນີ້ບໍ່ຮູ້ຈັກຂໍໂທດ ບໍ່ຢາກຄ່ອຍໄດ້ຍິນແລ້ວ ຄົນຄູ່ມື້ນີ້ນະ ເຮັດຜິດຫຍັງບໍ່ຈັກຂໍໂທດ ບໍ່ຢາກເປັນແລ້ວ ຄົນຄູ່ມື້ນີ້ນະ ໄດ໋ ນັ້ນແຫຼະ. ຈັ່ງຊັ້ນນີ້ ເຮົາເອົາອະລິຍະວິໄນອັນນີ້ ອາລິຍະປະເພນີອັນນີ້ມາໃຊ້ ບໍ່ມີ ບໍ່ຜິດ ແລະກໍບໍ່ແມ່ນບັນຍັດຂຶ້ນທີຫຼັງ. ອັນນີ້ແມ່ນພະພຸດທະເຈົ້າຊົງໃຫ້ພິກຂຸ ຫາກມີຫຍັງລ່ວງລ້ຳກ້ຳກາຍໃນສະຫະທຳມິກດ້ວຍກັນ ຂໍຂະມາກັນ ຂໍໂທດຂໍອະໄພກັນ ແລະກໍຍົກໂທດອົດໂທດໃຫ້ ຜູ້ຖືກຂໍຂະມາກໍອົດໂທດໃຫ້. ນີ້ມັນກໍຊິຮັກແພງກັນ ຍິນດີຕໍ່ກັນນະ ສາມັກຄີກັນໃນໝູ່ສົງດ້ວຍກັນ. ນີ້ຊິມອງກັນດ້ວຍຄວາມຮັກຄວາມເປັນມິດນະ ເຂົ້າກັນໄດ້ເໝືອນນ້ຳກັບນ້ຳນົມ ສັນໃດກໍສັນນັ້ນ. ນີ້ກໍຈະວ່າເຮົາຖືວ່າເຮົາປະຕິບັດຕາມຮີດຂີດຕາມຄອງທີ່ມີມາແຕ່ສະໄໝພຸດທະການ. ມື້ນີ້ເຫັນຄູບາອາຈານ ເຫັນພະອົງພະເນນ ແລະ ຍາດໂຍມມາປີນີ້ຫຼາຍ ກໍຮູ້ສຶກວ່າ ໂອ້ຍ ຮູ້ສຶກອົບອຸ່ນໃນຈິດໃນໃຈ ຊື່ນຊົມຍິນດີ ສະແດງວ່າເຮົາມີຄວາມສຳນຶກບຸນຄຸນຕໍ່ພໍ່ຕໍ່ແມ່ ຕໍ່ຄູບາອາຈານ. ອັນນີ້ຮັກສາໄວ້ເດີ ຮີດຄອງອັນນີ້ດີຫຼາຍ ຈົບຫຼາຍ ງາມຫຼາຍນະ. ກໍປະກາດໃຫ້ໂລກເຂົາຮູ້ວ່າເຮົາຍັງຮັກສາຮີດຮັກສາຄອງອັນດີງາມ ໃນຍຸກທີ່ສະໄໝທີ່ມັນມີທັງຝ່າຍຈະເລີນທັງຝ່າຍເສື່ອມ ດັ່ງທີ່ເຮົາໄດ້ຍິນແຕ່ຂ່າວຄາວຕ່າງໆນານາເຫຼົ່ານັ້ນແຫຼະ. ແຕ່ວ່າບ້ານເຮົາເມືອງເຮົາກໍຫາກພາກັນປະຄັບປະຄອງ ພາກັນຄຸ້ມຄອງພະສາສະໜາ ດູແລຄວາມປະພຶດຂອງພະສົງສາມະເນນ. ອັນໃດບໍ່ຈົບບໍ່ງາມ ໄປບໍ່ສ້າງ ຍ່າງບໍ່ງາມ ບອກກັນນະ ຕຳໜິຕິຊົມຕັກເຕືອນກັນ. ບູຮານເວົ້າ ຕັດໄຟແຕ່ຕົ້ນລົມ ຢ່າໃຫ້ມັນເປັນເລື່ອງເປັນລາວ ແນວບໍ່ຈົບບໍ່ງາມເກີດຂຶ້ນໃນວັດວາພະສາສະໜານະ. ຄັນຜູ້ຮູ້ສຶກສຳນຶກຜິດແລ້ວກໍຢ່າໄປຢູ່ເດ້. ຄັນສ່ຽງເປັນປາລາຊິກກໍຮີບສິກໄວໆນະ ຕ້ອງສັງຄາທິເສກ ກໍຕ້ອງໄປຢູ່ກຳຕາມພະວິໄນນັ້ນ. ເອົາ ຍາທ່ານກໍຂໍເອົາອັນໜຶ່ງທົບທວນ ຊິບໍ່ໄດ້ເວົ້າຍາວ ເພາະຍາທ່ານ ນິມົນຍາທ່ານແຂວງເພິ່ນໂອ້ລົມຕໍ່. ກໍຢາກໃຫ້ເຮົາທົບທວນອັນນີ້ແຫຼະ ກິດຈະວັດ 10 ນີ້ແຫຼະເດີ. ຄູບາອາຈານພະເນນເຮົາ ຢ່າລືມກິດຈະວັດ 10 ຂອງພະສົງເຮົານີ້ ທີ່ເຮົາຈະຕ້ອງເຮັດຢູ່ຄູ່ມື້ ຫຼືວ່າວັນສຳຄັນ ເຊັ່ນ ຫຼືວ່າເຮັດປະຈຳ ຕາມວິໄນບັນຍັດນັ້ນແຫຼະ. ຄືຕົວຢ່າງວ່າ ກິດຈະວັດ 10 ຂໍ້ທີ 1 ນີ້ກໍ ໜຶ່ງ ລົງອຸໂບສົດສັງຄະກຳ. ນີ້ບໍ່ແມ່ນແຕ່ລົງອຸໂປແຕ່ຍາມທີ່ເຂົ້າພັນສາເດ້. ທຸກໆຂ້າງຂຶ້ນຂ້າງແຮມຂອງເດືອນ ເດືອນເພັງເດືອນດັບ ນີ້ ເພັງ 15 ຄ່ຳ ດັບ 14 15 ຄ່ຳ ຕ້ອງລົງອຸໂບສົດ. ອັນນີ້ກໍຢ່າຖືເບົາເອົາງ່າຍ. ໄດ້ເຫັນຫຼາຍອົງ ບໍ່ຮອດ ບໍ່ໄດ້ມອບສັນທະ ບໍ່ໄດ້ມອບ ບໍ່ໄດ້ບອກຄວາມບໍລິສຸດ ຢາກໄປໃສໄປ ບໍ່ໄດ້ລົມໄດ້ລາ ແລ້ວບໍ່ໄດ້ຖືສົນໃຈນຳວິໄນຂໍ້ນີ້ເລີຍນະ. ຄັນເຮົາຄາອີ່ຫຼີ ເຈັບໄຂ້ອີ່ຫຼີເດ້ ຈັ່ງຂາດໄດ້ເດ້. ຂະໜາດວ່າເຈັບໄຂ້ກໍຍັງ ຄັນຢູ່ໃນວັດອາວາດດຽວ ບໍ່ມອບສັນທະມາເອງບໍ່ໄດ້ ເພິ່ນຍັງໃຫ້ຫາມມາພຸ້ນເດ້ ໃຫ້ໄປບອກນະ ບອກຄວາມບໍລິສຸດນະ. ອັນນີ້ເຮົາກໍຢາກໄປໃສກໍແລ້ວໄປເລີຍ ບໍ່ໄດ້ສົນ ຂາດໂດຍບໍ່ຈຳເປັນ ຫຼືວ່ານອນເສີຍເຕີຍເວີຍຢູ່ວັດ ບໍ່ໄປຮ່ວມ. ໂອ້ ອັນນີ້ບໍ່ໄດ້ ເພິ່ນກໍປັບອາບັດຄືກັນແນ່ນະ. ຂາດອຸໂບສົດໂດຍບໍ່ມີເຫດຈຳເປັນນະ ບໍ່ໄດ້ບອກສຸດທິ ບໍ່ໄດ້ມອບ ບໍ່ໄດ້ບອກບໍລິສຸດນະ ເພິ່ນປັບອາບັດທຸກກົດຄືກັນ. ອັນນີ້ກໍໄດ້ນະ ຕາມຍາທ່ານຈື່ໄດ້ເດ້. ນັ້ນ ມັນເປັນແນວນັ້ນ. ຍາທ່ານ ການລົງອຸໂບສົດກໍຈະເປັນພຸດທະບັນຍັດ ໃຫ້ລົງທຸກໆ 15 ວັນ ຂ້າງຂຶ້ນຂ້າງແຮມເນາະ ໃນວັນອຸໂບສົດນັ້ນ. ເພິ່ນບໍ່ໄດ້ໃຫ້ຂາດເດ້ ເພາະວ່າເຮົາຊິໄດ້ປະຊຸມກັນ ຊິໄດ້ອ່ານວິໄນ ສຳຫຼວດວິໄນກັນ ວ່າຜິດອາບັດຂໍ້ໃດ ເພື່ອຈະອອກຈາກອາບັດເຫຼົ່ານັ້ນ ແລະ ໂອກາດນັ້ນກໍມີໂອກາດໄດ້ວ່າກ່າວຕັກເຕືອນກັນ ມີເຫດມີຫຍັງເກີດຂຶ້ນແນວໃດ ຊິຫາທາງແກ້ໄຂ ຫາທາງລະງັບຊ່ອຍກັນ ຫຼືມີກິດຈະກຳອັນໃດທີ່ຈະຕ້ອງທຳຮ່ວມກັນ ກໍຈະໄດ້ມີໂອກາດໄດ້ເວົ້າໃນວັນອຸໂບສົດກໍງ່າຍຂຶ້ນ ກໍບໍ່ຕ້ອງໄດ້ນັດປະຊຸມກັນຍາກຫຼາຍເທື່ອ. ສອງ ບິນທະບາດລ້ຽງຊີບ ອັນນີ້ຄືກັນ. ອັນຢູ່ບ້ານນອກເຮົາບາງເທື່ອກັບບາງບ້ານກໍຢາກໃຫ້ຍາຄູສຳບາຍຫຼາຍ ບໍ່ໃຫ້ຍາຄູບິນບາດ ໄປອອກມາຄ່ຳຢູ່ວັດ ທີ່ຈິງໄປບິນບາດລະດີທີ່ສຸດ. ເຮົາເບິ່ງພະພຸດທະເຈົ້ານະ ຍາຄູເຮົາເດີ ຄູບາອາຈານນະ ພະພຸດທະເຈົ້ານະ ຄັນຊິເວົ້າເລື່ອງລາບສັກກາລະ ຄວາມ ເຂົາຊິເອົາຫຍັງມາໃຫ້ເພິ່ນ? ໂອ້ຍ ສັນບໍ່ເບິດດອກ. ແຕ່ພະອົງກໍຍັງຊົງສະເດັດໄປພິກຂາຈານທ່ຽວບິນທະບາດ ກໍລອງຄິດເບິ່ງດູ. ເພິ່ນເອງກໍຍັງໄປນະ ເຮົາຊິເອົາຫຍັງລະເຮົານະ? ຄືບໍ່ຄືລະອາຍເພິ່ນບໍ່ເນາະ? ຂີ້ຄ້ານບິນບາດນີ້ບໍ່ເປັນເດ້. ແມ່ອອກເຂົາອົດສາຫາມາຊິໃສ່ບາດໃຫ້ຊື່ໆ ບໍ່ໄດ້ຮຽກຮ້ອງຫຍັງ ນາງຢາກໄດ້ບຸນນຳຍາຄູ ໃຫ້ຍາຄູໄປຮັບເອົາເຂົ້າມາສັນ ກໍຍັງຂີ້ຄ້ານ. ໂອ້ ບໍ່ເປັນຕາເດີ. ໄປໄດ້ໄປໂຜດເຂົາ ຜູ້ເຂົາບໍ່ມີເວລົມເວລາມາວັດມາວາ ມີການມີງານຫຼາຍ ພະຫຸກິດຈະມາຍັງ ພະຫຸກະລະນີຍາ ເຮົາກໍໄປຮັບເອົານຳເຂົາເຈົ້ານະ ກໍໄດ້ປະຕິບັດຕາມແບບຢ່າງທີ່ພະພຸດທະເຈົ້າເຫຼົ່າພະອະລິຍະເພິ່ນກໍພາກັນປະຕິບັດສືບມາແນ່ເດີ. ອັນນີ້ມີຢູ່ໃນ ແມ້ຢູ່ໃນອັນນາ ກະລະນີຍະກິດກໍມີ ເຮົາບວດໃໝ່ເພິ່ນກໍບອກໂລດນະ ບວດມາແລ້ວຕ້ອງທ່ຽວບິນທະບາດລ້ຽງຊີບ ທ່ຽວພິກຂາຈານຫາບິນທະບາດ ຫາໂຄະຫາສັນດ້ວຍລຳແຂ້ງ ດ້ວຍບີແຂ້ງ ເພິ່ນວ່າຫັ້ນ ອັນນັ້ນເດ້ ຄືການທ່ຽວບິນທະບາດເດີ. ສາມ ສວດມົນໄຫວ້ພະ ຫຼືໄຫວ້ພະສວດມົນ ອັນນີ້ຄືການສາທະຍາຍທຳ ອັນນີ້ກໍຢ່າໄປຂີ້ຄ້ານ. ບາງວັດບາງບ່ອນໄຫວ້ແຕ່ຕອນແລງ ຕອນເຊົ້າບໍ່ໄຫວ້. ບາງວັດບາງບ່ອນໄຫວ້ແຕ່ຍາມເຂົ້າພັນສາ ອອກພັນສາບໍ່ໄຫວ້ເລີຍ. ໄປເຫັນຫຼວງພໍ່ໜຶ່ງເພິ່ນອອກໃນຢູທູບນັ້ນ ຢາກໃຫ້ພາກັນໄຫວ້ພະສວດມົນນີ້ນາ ລາວວ່າ ອັນນີ້ກໍເປັນທາງລອດ. ວ່າຫຼິ້ນເຟສຫຼິ້ນລາຍເບິດມື້ເບິດຄືນ ບັດມາໄຫວ້ພະຊົ່ວໂມງໜຶ່ງກໍບໍ່ໄດ້ ລາວວ່າ. ວະ ຈັ່ງວ່າມັນແມ່ນຄວາມເພິ່ນ. ອັນນີ້ໄດ້ທາງລອດເຮົາ ເພິ່ນວ່າ ເພິ່ນເວົ້າຄັກຫຼວງພໍ່ນະ. ນີ້ແຫຼະ ເຮົາໄຫວ້ພະພາວະນາ ອັນນີ້ກໍໄດ້ ເຮົາມີເວລາໂອກາດໄດ້ໄປໄຫວ້ພະ ໄດ້ສະແດງອາບັດນະ ເຫັນບໍ່ ມັນຢູ່ໃນກຳຫັ້ນ ໃນຫັ້ນເບິດ ບໍ່ໄດ້ປົກປິດອາບັດ ເພາະວ່າທຸກເທື່ອເຮົາມາທຳວັດ ເຮົາກໍໄດ້ສະແດງອາບັດດ້ວຍນະ ໄດ້ສາທະຍາຍທຳ ສຶກສາພະທຳວິໄນ ທັງແບບບາລີ ແລະ ຄຳແປໄປດ້ວຍ ກໍຊິໄດ້ເຂົ້າໃຈທຳມະ ໄດ້ຝຶກສະມາທິ ໄດ້ນັ່ງສະມາທິ ນີ້ມັນມີຫຼາຍໆຢ່າງໄດ້ໃນຕອນນັ້ນນະ ເປັນການທົບທວນບາລີດ້ວຍເນາະ. ແລະ ແນ່ນອນ ເຮົາກໍໄດ້ໄຫວ້ພະລັດຕະນະໄຕ ພະພຸດ ພະທຳ ພະສົງ ແລະ ເຮັດກິດຈະກຳຮ່ວມກັນ. ມີໂອກາດນັ້ນ ຫຼັງຈາກເລີກໄຫວ້ພະ ກໍຊິໄດ້ບອກໄດ້ເຕືອນ ໃຫ້ໂອວາດສັ່ງສອນກັນໃນຂະນະນັ້ນໄປດ້ວຍເນາະ. ແລະ ກໍເປັນທີ່ຈະເລີນສັດທາ ບໍ່ວ່າແຕ່ມະນຸດ ແລະ ເທວະດາ ໄດ້ ເຂົາໄດ້ຍິນສຽງສູດສຽງທຳ ເຫັນບໍ່ ມາກິລິຍາທານ ໄດ້ຍິນສຽງພະເນນພາກັນ ອັນນ່າ ກ່າວຄຳຂໍຂະມາ ຂໍຄຳໄຫວ້ພະດັງສະໜັ່ນ. ໂອ້ຍ ບໍ່ວ່າແຕ່ກ້ອງຢູ່ ອາດຕະມາ ຍາທ່ານຄິດວ່າຄືຊິກ້ອງພົມມະໂລກພຸ້ນແຫຼະນະ ສຽງສູດສຽງທຳເຫຼົ່ານີ້ ເທວະດາເຂົາກໍນະ ຊື່ນຊົມ ອິນພົມຍຸມຍັກ ມະນຸດອະມະນຸດເຂົາກໍຍິນດີເດ້. ເອົາ ຕໍ່ໄປຂໍ້ທີສີ່ ປັດກວາດອາວາດວິຫານລານພະເຈດີ ນີ້ ປັດວັດເດີ່ນວັດ ອັນນີ້ກໍຢ່າຖືເບົາເດີ ໄປບາງວັດນະ ເຮັດວັດງາມໆ ກຸຕິສາລາ ມີລິງມີລາຍ ມີແຕ່ຂີ້ເຫຍື້ອຖົງຢາງຢາຍທົ່ວ ຖ້ວຍບໍ່ລ້າງ ຜ້າພາດສັງຄັກຍັງຢາຍ ໂອ້ຍ ອັນນັ້ນບໍ່ໄດ້ເລື່ອງແລ້ວເນາະ. ຄັນໝາກເບັງຢູ່ຮ້ານພະນະ ຈົນງໍຄາ ໃຍແມງມຸມກໍໃສ່ຫົວພະ ກໍບໍ່ປັດ ອະນາໄມດີໆ ຮ້ານພະ ຫໍສາລາ ຫໍແຈກດິງ ມີບ່ອນນົບບ່ອນໄຫວ້ ແຮ່ງຮັກສາດີໆ ຫ້ອງນ້ຳຫ້ອງໃນທຸກບ່ອນ ເຮັດຂຶ້ນມາແລ້ວ ຮັກສາຄວາມສະອາດບໍ່ໄດ້ ໝົດລາສີທັນທີ ຊິເຮັດງາມປານໃດກໍຢ່າ ຄວາມສົກກະປົກລະໄປກົບເກື່ອນໄປໝົດ. ປູກດອກໄມ້ງາມຢູ່ ແຖວກໍດອກໄມ້ມີແຕ່ຂີ້ເຫຍື້ອນະ ແບບນັ້ນກໍບໍ່ໃຊ້ບໍ່ໄດ້. ໄປບາງວັດເພິ່ນກໍບໍ່ໄດ້ເອ້ໄດ້ຍ້ອງ ເປັນວັດປ່າວັດຫຍັງ ກໍເຄີຍໄປບາດຫຼາຍໆບ່ອນ ເຮັດກຸຕິເປັນຫຼັງເປັນຫຼັງ ທາງຍ່າງເລາະ ຍ່າງໄປນຳຫົນທາງກໍສະອາດ ບໍ່ໄດ້ປູຊີເມັນດອກ ປູປັດຕາດໄປນີ້ແຫຼະ ອ້ອມແອ້ມກຸຕິ ຫາຝາຂວດນ້ຳອັນໜຶ່ງກໍບໍ່ເຫັນ ຖົງເຂົ້າໜົມຖົງໜຶ່ງກໍບໍ່ເຫັນມັນເຫ່ຍ ເພິ່ນເກັບເພິ່ນມ້ຽນເປັນລະບົບລະບຽບ ຫ້ອງນ້ຳກໍປູກະໂລທຳມະດາ, ບາງບ່ອນບໍ່ໄດ້ປູຊ້ຳ. ແຕ່ປາກົດວ່າມັນສະອາດ ຄືຂີ້ດິນເມັດໜຶ່ງກໍບໍ່ມີ, ເພິ່ນບໍ່ຖືເກີບເຂົ້າ. ຄັນວ່າເພິ່ນປູກະໂລດີໆ ໂອ້ຍ ງາມສະອາດກວ່າຫ້ອງນອນເຮົາຊ້ຳ. ເຂົາເຈົ້າຮັກສາ ມັນກໍເບິ່ງໜ້າເບິ່ງໜ້າຊົມ, ບໍ່ຫາວ່າເອ້ຍ້ອງດອກ. ເພາະໜ້າທີ່ເຮົາ ພະເຮົາບໍ່ແມ່ນໜ້າທີ່ໃນການເອ້ເດີ, ບໍ່ແມ່ນເດີ ນັ້ນ ຜິດສິນດ້ວຍເດ້ ໄປເອ້ຫຼາຍດອກໄມ້ດອກຕອກ ບໍ່ໄດ້ແມ່ນເດ້. ເພິ່ນໃຫ້ ຄັນຊິເອ້ແລ້ວ ທ່ານເວົ້າເລີຍ ບໍ່ຕ້ອງເອົາດອກໄມ້ມາເອ້ແຂ່ງກັນ, ບໍ່ແມ່ນວຽກເຮົາ. ເພິ່ນໃຫ້ເອ້ຄວາມສະອາດນະ, ເອົາຄວາມສະອາດນະມາອວດກັນ. ຄັນຢາກເອ້ຢາກອວດນະ ເອົາຄວາມສະອາດນັ້ນເປັນຕົວຢ່າງກໍພໍແລ້ວນະ. ປູກໄມ້ເປັນຮົ່ມເປັນເງົາ, ມັນມີຮົ່ມແລ້ວ ຮັກສາໃຫ້ມັນສະອາດພື້ນທີ່ທຸກຈອກທຸກແຈ, ດູແລສອດສ່ອງເດີ, ອັນນີ້ສຳຄັນເນາະ. ເຮົາໄປເຫັນວັດປ່າບາງບ່ອນ ເຂົາເຈົ້າຢູ່ ເພິ່ນເຮັດກຸຕິນ້ອຍໆ ເລາະໄປມັນຄືຢູ່ຊຸ່ມເຢັນ ສະອາດສະອ້ານໃນຫູໃນຕາ. ກຸຕິກໍບໍ່ໄດ້ຫຼູຫຼາໃຫຍ່ໂຕ, ຫຼັງນ້ອຍໆ ນ້ອຍໆ. ຫຼືເຮົາໄປຣີສອດ ໄປເຫັນເຂົາເຈົ້າເຮັດນະ ເປັນບ້ານເຮືອນພັກນ້ອຍໆ ນ້ອຍໆ ໄປເຮັດທາງຍ່າງເລາະໄປ ມັນສະອາດ ຮົ່ມຊຸ່ມຊື່ນດີນະ ເຫັນບໍ່? ຮອດບ່ອນຢູ່ບ່ອນນອນຈັດສັນເປັນລະບົບລະບຽບ ສະອາດສະອ້ານ ຢູ່ກໍເປັນຕາຢູ່ ມັນກໍບໍ່ໄດ້ໃຫຍ່ໄດ້ໂຕນະ. ນີ້ຍົກຕົວຢ່າງຈັ່ງຊັ້ນແຫຼະ ນີ້. ບາດນີ້ຕໍ່ມາເນາະ ຮັກສາຜ້າຄອງ ອັນນີ້ເພິ່ນລຽນແບບນີ້ ທີ່ຈິງກະບໍ່ຜິດດອກ ລຽນຕາມໃດກໍໄດ້ ກະໝາຍຄວາມວ່າເຮົານຸ່ງຫົ່ມຜ້າໄຕຣຈີວອນ ຜ້າຄຸມ ຜ້າສະບົງສັງຄາເຮົານີ້ແຫຼະ ໃຫ້ເປັນລະບຽບຮຽບຮ້ອຍ ເບິ່ງນຳກັນແດ່ເດີ ຍາຄູ ຈົວອອກໄປນອກວັດນອກວາ ລາງເທື່ອຜ້າບໍ່ຄຸມ ຄວາມຈິງແລ້ວແມ້ແຕ່ອອກໄປຊື້ເຄື່ອງນອກວັດນີ້ ມັນກໍຕ້ອງຄຸມຜ້າປົກ ໄດ້ປົກປິດອະໄວຍະວະຮ່າງກາຍ ບໍ່ໄດ້ປົກໄຫຼ່ກໍຄຸມພາດໄປ ຫຼືວ່າຜ້າຄຸມຜ້າຕຸ້ມແດ່. ລາງເທື່ອມາໂຮງຮຽນບໍ່ຄຸມຮອດຜ້າ ນັ່ງລົດປະຕົນປະໂຕໄປສອດສ່ອງເດີ ນີ້ເດີ ຍາທ່ານເຫັນເລີຍ ຍາທ່ານເຫັນໃນວັດ ຍາທ່ານໄລ່ລົງກ່ອນເດ້ ໃຫ້ໄປຄຸມຊະກ່ອນ ຈັ່ງຂຶ້ນລົດນະ. ແຕ່ບັດເຜີນີ້ມັນກໍເອົາອີກແລ້ວ ໃຫ້ເບິ່ງນຳກັນ ລາງເທື່ອກໍຄຸມເຂີນໂພດ ລາງເທື່ອກໍລາມໂພດ ລາກຂີ້ດິນເຕະໄປເພື່ອປານມັນຊິເປັນນາງອັນຫຍັງເຂົາເອີ້ນຫຍັງ ເພິ່ນແຕ່ງງານ ຊຸດແຕ່ງງານ ໂດແກ່ຂີ້ດິນໄປ ໄປຫາກວາດຂີ້ເປັດຂີ້ໄກ່ຄົນຂ້າງບ້ານພຸ້ນແຫຼະ. ນີ້ ອັນນັ້ນເບິ່ງນຳ ຕ້ອງໃຫ້ຄຽງເຄິ່ງແຂງເປັນປະລິມົນທົນ. ນີ້ຍາມລະດູການນີ້ມັນບໍ່ໄດ້ຮັບອານິສົງກະຖິນນີ້ ບໍ່ມີອານິສົງພັນສາໜຶ່ງກະຖິນ ໄປນອນຄ້າງຄືນບ່ອນອື່ນ ຕ້ອງຖືສັງຄາໄປຕະຫຼອດເດ້ ຢູ່ໃນວັດກໍໄດ້ຖືເດ້ນະ. ບັດແຈ້ງພຸ້ນຈະໄດ້ປະ ຄັນປະອອກ ຄັນປະແລ້ວບໍ່ຖືໄປນຳ ເອີ້ນວ່າເປັນນິດສັກຄີຜ້ານັ້ນ ເຫັນບໍ່? ທັງຜ້າຄຸມສັງຄາສະບົງສາມຜືນນີ້ ເພິ່ນຈະນິຍົມກາງຄືນນະ ເພິ່ນໄປໄຫວ້ພະ ເພິ່ນບໍ່ໃຫ້ປະ. ກໍຕອນແລງພໍໄດ້ຢູ່ ແຕ່ຕອນເຊົ້າຕ້ອງຖືນຳໂລດ ແມ້ແຕ່ໄປຫ້ອງນ້ຳຍັງໄດ້ຖືໄປນຳ. ນີ້ກໍຮັກສາເດີ ບອກເບິ່ງນຳກັນເດີ ພະເນນນະ ລາງເທື່ອໃສ່ຜ້າສະບົງຜ້າຄຸມ ໂອ້ຍ ຍັງໃໝ່ໆ ຖິ້ມຊະຖິ້ມຊາຍ. ຍາດໂຍມກໍເຫັນເຂົາເຈົ້າເວົ້າ ເຂົາເຈົ້າບໍ່ຕິໃດ ບໍ່ແມ່ນເຂົາບໍ່ຕິເດ້ ເຂົາເຈົ້າບໍ່ກ້າເວົ້າ. ມີປີໜຶ່ງຍາທ່ານລອງເຮັດທໍ່ລອງກັບແມ່ອອກເບິ່ງ ໂອ້ຍ ແມ່ອອກເອີຍ ພະເນນມັນຫຼາຍ ຈົວກະຈົວນ້ອຍ ເຂົາຍັງບໍ່ຈັກອີ່ຫຍັງ. ແມ່ນແຫຼະຍາ ຊຸມແມ່ຍານີ້ແຫຼະ ເສຍດາຍໄດ໋ ຜ້າລາຄາແພງໄດ໋ ນັ້ນ ເຂົາເຈົ້າຕິຢູ່ໃດ໋. ອັນນີ້ລະ ໂອ້ຍ ຖິ້ມຊະຖິ້ມຊາຍ ເສຍດາຍ ລາວວ່າ ຊື້ແພງໄດ໋ຍາເອີຍ ນັ້ນ. ແຕ່ກີ້ຈື່ແມ່ຍາດົງນາລີ ລາວເວົ້າ ລອງຖາມຢ່າງເຊີງເບິ່ງວ່າຊັ້ນຊະ ເຂົາເຈົ້າກໍຕິຢູ່ໃດ໋ ເຂົາເຈົ້າກໍເສຍດາຍຢູ່ນະ ເຫັນບໍ່? ຈັ່ງຊັ້ນເບິ່ງນຳກັນ ຄັນມັນບໍ່ໃຊ້ບໍ່ເກັບກໍເກັບ ເກັບພັບໃສ່ກະຖົງຢອກຖົງຢາງ ມັດຫໍ່ໄວ້ ເອົາໄປເຊື່ອງໄວ້ ແຈກຸຕິ ແຈຫໍສັນຫໍຫຍັງ ຫຼືວ່າຫ້ອງເກັບເຄື່ອງເກັບຂອງ ຢ່າໃຫ້ຖິ້ມຍັງຖິ້ມຢາຍ ເສື່ອມສັດທາເຂົານະ. ນີ້ເບິ່ງເລື່ອງຜ້າ ເລື່ອງອັນນີ້ເລື່ອງຜ້າເນາະ ແລ້ວກະເລື່ອງການເກັບຜ້າ ຮັກສາຜ້າ ເລື່ອງຜ້າເຫຼືອໃຊ້ ອະນິເລກະຈີວອນນີ້ກໍບໍ່ໄດ້ວີກັບ ເປັນນິສັກຄີໝົດແລ້ວນະ. ນັ້ນ ມັນຕ້ອງໄດ້ເຮັດຕາມວິໄນເດ້ ມັນຂອງງ່າຍມັນເດ້ເນາະ. ຕໍ່ໄປຂໍ້ເລັ່ງ ຂໍ້ທີຫົກ ຢູ່ປະລິວາສະກຳ ນີ້ ອັນນີ້ເຮົາກໍຄືກັນເດີ ຄັນເຮົາຮູ້ສຶກວ່າເປັນອາບັດສັງຄາທິເສດ ອັນນີ້ບໍ່ຕ້ອງເລົ່າດອກເນາະ ຊິຮູ້ຢູ່ວິໄນພະເຮົາ ຂໍ້ທີໜຶ່ງນີ້ ມັນກໍຢາກສ່ຽງເດ້ ພະໜຸ່ມພະນ້ອຍ ພະໃຫຍ່ກໍຕາມແຫຼະ ມີຄວາມກຳໜັດຂຶ້ນມາ ຫຼືວ່າພະຜູ້ໃຫຍ່ບາງເທື່ອບໍ່ໄດ້ສຶກສາເລິກເຊິ່ງໃນວິໄນກ່ຽວກັບສັງຄາທິເສດ ຢາກສ້າງກຸຕິໃຫ້ຢູ່ໃນວັດ ກໍບໍ່ໄດ້ຫາສົງມາສະແດງທີ່ ຍ່າງໄປເບິ່ງຜູ້ດຽວເລີຍ ເອົາໝ່ອງນີ້ເດີ ເຮັດນີ້ລະ ແນ່ ບໍ່ໃຫ້ສົງສະແດງທີ່ ເປັນສັງຄາທິເສດ ແນ່ ງ່າຍໆເດ້ຫັ້ນນະ. ບໍ່ໄດ້ຢູ່ປະລິວາດຈັກເທື່ອ ບາດນີ້ ບວດແຕ່ນ້ອຍຈົນເຖົ້າ ໂອ້ຍ ສັງຄາທິເສດກິນຫົວຢູ່ຫັ້ນແຫຼະ. ປົງອາບັດບໍ່ຕົກໄດ້ເດີ ປົງອາບັດນະສະແດງເປີດເຜີຍໄວ້ຊື່ໆ ແຕ່ຕ້ອງຢູ່ປະລິວາດ ຈັ່ງພົ້ນຈາກອາບັດສັງຄາທິເສດນີ້ໄດ້. ຈັ່ງຊັ້ນກໍເປັນບາບເປັນກຳຕິດຕົວໄປຢູ່ຫັ້ນແຫຼະເນາະ ຂອງວິໄນບໍ່ທັນໄດ້ຊຳລະ. ເຈັດ ໂກນຜົມ ແຖຜົມ ແຖໜວດ ຕັດເລັບ ອັນນີ້ກໍເບິ່ງນຳກັນ ບາງຄົນເລັບຍາວ ຍາວກວ່າເລັບແມ່ອອກ ຈັກເພິ່ນຈົ່ງໄວ້ເຮັດອີ່ສັງ. ນີ້ເບິ່ງເດີ ເຈົ້າອະທິການວັດ ຄັນເຫັນລູກເນນ ຫຼື ພະສົງໃນວັດນີ້ ຕ້ອງໃຫ້ຕັດ ຜິດວິໄນ ອັນນີ້ກໍໄດ້ນະ. ບາງຄົນກໍໜວດດຳຈົນຊິຍາວເປັນເຄົ້າຢູ່ ຍັງບໍ່ແຖ ຫຼາຍມື້ນະ ຜົມກາຍມື້ແລ້ວຍັງບໍ່ແຖຢູ່ ຜົມຍາວ. ໄປພໍ້ຍາຄູວັດໜຶ່ງ ຫ້ວຍ ອາຍາຊິສິກບໍ່ ຄືບໍ່ເຫັນແຖຜົມ? ໂອ້ຍ ຍັງບໍ່ໄດ້ແຖແລ້ວ ກາຍໄປສີ່ຫ້າມື້ແລ້ວ ກາຍເດືອນໄປນະ. ນັ້ນ ໃນນັ້ນແຫຼະ ຍັງບໍ່ໄດ້ແຖແລ້ວວ່າ ໂອ້ຍ ບໍ່ຈົ່ງຍາວໂພດດອກ ນຶກວ່າຈະຍາວຊິລາສິກຂາແລ້ວບໍ່ ເພິ່ນວ່າ. ນັ້ນມັນກໍບໍ່ງາມເບິ່ງແລ້ວເນາະ ປະຕິບັດ. ແປດ ສຶກສາສິກຂາບົດວິໄນ ແລະ ປະຕິບັດຄູບາອາຈານ. ນີ້ກໍສຶກສາບົດເທດບົດສູດ ທຳມະວິໄນ ສຶກສາພະໄຕປິດົກ ອ່ານຕຳຮັບຕຳລາ ເລົ່າສູດເລົ່າເທດ ທ່ອງປາຕິໂມກນັ້ນນີ້ ເລົ່າເອົາ ເຮົາຊິສືບທອດພະສາສະໜາ. ຄັນເຮົາບໍ່ຮູ້ບໍ່ເຂົ້າໃຈ ແມ່ນໂດຍສະເພາະເຮົາຜູ້ມາບວດນີ້ ບໍ່ເຂົ້າໃຈໃນທຳໃນວິໄນ ຢ່າໄປກ່າວເຖິງຍາດໂຍມເລີຍ. ກົງກັນຂ້າມ ຍາດໂຍມຜູ້ເຂົາສຶກສາ ເຂົາເຂົ້າໃຈກວ່າເຮົາກໍໄດ້. ແຕ່ອາດຕະມາ ຍາທ່ານເຫັນພວກເຂົາເຈົ້າສຶກສາພຸດທະວະຈະນະ ຫຼາຍຄົນເລົ່າພະສູດໄດ້ຫຼາຍສູດ ເດັກນ້ອຍກໍເລົ່າໄດ້ຫຼາຍພະສູດ. ນັ້ນ ເຂົາເຈົ້າຮຽນໄດ້ນັ້ນ. ແຕ່ເຮົາຢູ່ນຳວັດນຳວາແທ້ໆ ພັດບໍ່ສົນໃຈສຶກສາເລົ່າຮຽນທຳມະວິໄນນີ້ກໍເປັນໜ້າອາຍເດ້ ນີ້ເປັນຄວາມເສື່ອມເດ້ນະ ຂອງເຮົາຜູ້ສືບທອດພະສາສະໜາ. ຢູ່ໃກ້ທຳ ຢູ່ໃກ້ວິໄນ ຢູ່ກັບພະໄຕປິດົກແທ້ໆໃນວັດນະ ກໍບໍ່ສົນໃຈສຶກສາ ບໍ່ສົນໃຈອ່ານ ບໍ່ທ່ອງ ບໍ່ຈຳ ມັນກໍບໍ່ໄດ້ແລ້ວ. ເກົ້າ ເທສະນາບັດ ສະແດງອາບັດ ເດ້ ໄດ້ເວົ້າໃນຕອນຕົ້ນນະ ອາບັດໃດເລັກໆນ້ອຍໆ ທີ່ເປັນປາຈິດຕີບໍ ເປັນທຸລະໃຈທຸກຄົນນີ້ ເຮົາມາສະແດງມັນກໍຕົກໄປນະ. ຄັນເປັນນິສັກຄີ ມັນກໍຈະໄດ້ທຳຄືນ ສະຫຼະວັດຖຸທີ່ຕ້ອງອາບັດນັ້ນ ຈັ່ງປົງອາບັດຕົກ. ແນ່ ອັນໃດ ຄັນສະແດງໄວ້ ເປີດເຜີຍໄວ້ ສັງຄາທິເສດ ກໍບໍ່ໄດ້ປົກປິດອາບັດນະ ກໍນັບລາຕີໄດ້ນະ ຫຼືວ່າເປັນຈຸລະສຸດຕະປະລິວາດ ຫຼືວ່າປະມວນອາບັດ ທັງຈື່ໄດ້ບໍ່ຈຳບໍ່ໄດ້ ໄປອອກຢູ່ປະພຶດວຸທານະວິທີ ກໍອອກຈາກອາບັດໄດ້ຄືກັນນັ້ນ. ແຕ່ວ່າເພິ່ນໃຫ້ສະແດງອາບັດທຸກທັງເຊົ້າທັງແລງ ເປີດເຜີຍໄວ້ໂລດ ບໍ່ໃຫ້ມັນລ່ວງລາຕີໄປນະ. 10 ພິຈາລະນາປັດຈະເວກທັງສີ່ ນັ້ນ ກໍພິຈາລະນາກ່ອນฉัນ ແລ້ວຈະວ່າປັດໄຈສີ່ມັນຫຍັງແດ່ ກ່ອນໃຊ້ສອຍຈີວອນ ປະຕິສັງຂະໂຍເດ້ ໃນບົດແປມັນນະ ກ່ອນ ฉัນບິນທະບາດ ກ່ອນໃຊ້ເສນາສະນະ ກ່ອນສັນຍາຮັກສາໂລກ. ຖ້າເຮົາຍັງບໍ່ໄດ້ພິຈາລະນາ ມື້ນີ້ຜ່ານໄປແລ້ວ ຕອນແລງມາພິຈາລະນາອະຕີຕະປັດຈະເວກຂະນະ ອັດສະມະຍາ ເອີ້ນວ່າພິຈາລະນາຄືນໃນປັດໄຈທີ່ສີ່ທີ່ໃຊ້ແລ້ວ. ກະເພື່ອຫຍັງ? ກະເພື່ອບໍ່ໃຫ້ເຮົາບໍລິໂພກປັດໄຈສີ່ດ້ວຍຕັນຫາ, ດ້ວຍຄວາມຢາກ, ດ້ວຍຄວາມຫຼົງໃນຈີວອນ, ໃນອາຫານ, ໃນເສນາສະນະ, ໃນຢາຮັກສາໂລກ. ນີ້ ມັນຈັ່ງຊິບໍ່ມີໂທດ, ຊິມົວເມົາ, ບໍ່ລຸ່ມຫຼົງໃນປັດໄຈສີ່ເຫຼົ່ານັ້ນ, ບໍ່ໃຫ້ກໍ່ໃຫ້ເກີດຕັນຫາ, ບໍ່ໃຫ້ກໍ່ເກີດກິເລດ. ນີ້ ບໍ່ແມ່ນເລື່ອງທຳມະດາເດ້ນັ້ນ. ນີ້ເປັນກິດຈະວັດ 10 ຢ່າງນີ້ ເຮົາສຶກສາ ທ່ອງໃຫ້ມັນໄດ້, ຈື່ໃຫ້ມັນຄັກ, ນຳມາພິຈາລະນາກວດສອບຕົວເອງ ເຮົາເຮັດໄດ້ຫຼືບໍ່, ແລ້ວກໍພາກັນຕັ້ງໝັ້ນຢູ່ໃນສີນ, ສະມາທິ, ປັນຍາ, ກໍສົງເຄາະຢູ່ນີ້ໄດ້ໝົດຫັ້ນແຫຼະ. ອັນທີ່ກ່າວມາກໍຢູ່ໃນນີ້ແຫຼະນະ. ໃຫ້ພາກັນຮັກສາສີນ, ຝຶກສະມາທິ, ທຳຈິດໃຫ້ສະຫງົບຈາກນິວອນ ໄດ້ອົບຮົມປັນຍາເພື່ອຄວາມຮູ້ແຈ້ງເຫັນຈິງໃນທຳ, ເພື່ອລະອາສະວະກິເລດໃຫ້ເບົາບາງ ຕະຫຼອດບັນລຸມັກຜົນພະນິບພານ. ນີ້ ອັນນີ້ຄືເປົ້າໝາຍສູງສຸດໃນທາງພະພຸດທະສາສະໜາ. ເອົາ ຍາທ່ານກ່າວມາກໍເຫັນວ່າສົມຄວນແກ່ເວລາ, ຂໍຍຸຕິພຽງເທົ່ານີ້. ໃນທ້າຍທີ່ສຸດ ຂໍເຮົາທັງຫຼາຍຈົ່ງເປັນຜູ້ຕັ້ງໝັ້ນຢູ່ໃນອະລິຍະທຳຂອງພະສາສະໜາ, ໃຫ້ເປັນຜູ້ຈະເລີນງອກງາມໄພບູນພູນສຸກ ໃນສິນໃນທຳ ໃນຊີວິດຂອງຕົນຂອງຕົນ. ຍາດໂຍມກໍເປັນອຸປາສົກອຸປາສິກາທີ່ດີເນາະ, ຄ້ຳພາບ່າແບກ ຊ່ວຍດູແລວັດວາພະສາສະໜາ. ພໍ່ອອກແມ່ອອກເຫັນອັນໃດບໍ່ຈົບບໍ່ງາມກໍບອກເຕືອນໄດ້ເດີ. ພະເນນເຮັດໄປບໍ່ສ້າງຍ່າງບໍ່ງາມ ກໍບອກເຕືອນໄດ້. ໂອ້ຍ ຈົວມາເຮັດຫຍັງຢູ່ນີ້ນະ? ສະມາຄືຕຳບັກຫຸ່ງຍາມມື້ແລງ ບໍ່ແມ່ນໄດ໋ຈົວ. ຜູ້ລາງຄົນຢາກໄດ້ແຕ່ເງິນ ໄປຊື້ຫຍັງຍາມມື້ແລງກໍຂາຍໃຫ້ເບິດ. ບາບນຳກັນ ເທິງຈົວເທິງແມ່ອອກ. ແມ່ອອກໄດ້ເງິນບາບ ເພາະຈົວຜິດສິນແນ່. ເຮັດໃຫ້ຈົວຜິດສິນ, ຈົວກໍຜິດສິນ ເພາະກິນຍາມມື້ແລງ. ຊື້ແນວມັນບໍ່ຖືກ. ບໍ່ເວົ້າຕັ້ງແຕ່ວ່າບໍ່ຂາຍໃຫ້ ໄລ່ກັບວັດໂລດ. ມາຫຍັງຍາມມື້ແລງ ມາຫາຊື້ຢູ່ຊື້ກິນ ບໍ່ແມ່ນແນວ. ໄປເມືອ ເມືອ ເມືອ ຈົວນ້ອຍ. ບາບເດີ. ຜິດສິນເດ້ ຂ້ານ້ອຍບໍ່ຂາຍໃຫ້ເດີ. ຜ້າກໍບໍ່ຄຸມ ຈົວນ້ອຍ. ໂອ້ຍ ໄປ ໄປ. ເທື່ອໜ້າມາຄຸມຜ້າເດີ ຜ້າຕົນຜ້າໂຕແມ່ ຂີ້ຮ້າຍເດ້. ເຕືອນໄດ້ ບໍ່ບາບແມ່ອອກ ແຕ່ຢ່າໄປດ່າເດີ. ຈົວຜີບ້ານີ້ບໍ່ໄດ້ເດ້ ບາບເດ້. ຈົວຂີ້ກາກ ໂອ້ຍ ບໍ່ໄດ້ເດ້. ຢ່າໄປດ່າ ບອກເຕືອນເຮົາ ຄືເຮົາໄດ້ດີໆ ບອກບໍ່ເປັນຫຍັງ ໃຫ້ເຂົາມີສະຕິ ເຂົາມີຄວາມລະອາຍ. ຊ່ອຍກັນຮັກສາພະສາສະໜາ. ໂອ້ຍ ຄືບໍ່ຄຸມຜ້າຈັກໜ້ອຍ ຍາຄູ ຈະມາປາຕົນປາໂຕ ຈະມາຄຸມຜ້າຂີ້ຮ້າຍແທ້. ຄຸມງາມໆເດີ ເທື່ອໜ້າເດີ ນະ ບອກໄດ້ ເຕືອນໄດ້ ບໍ່ເປັນຫຍັງ. ຄັນບໍ່ກ້າເຕືອນກ້າບອກ ຄັນອັນໃດມັນສ່ຽງຕໍ່ຜິດສິນຜິດທຳຜິດວິໄນຮ້າຍແຮງ ກໍມາບອກຄະນະຜູ້ປົກຄອງເພິ່ນ ເຈົ້າອາວາດບໍ ມາບອກເພິ່ນ ແຕ່ບໍ່ແມ່ນເອົາໄປວິພາກວິຈານ ຫຼືເອົາໄປເຜີຍແຜ່ໃນທາງທີ່ບໍ່ຖືກບໍ່ງາມ ເໝືອນສື່ສານໃນສະໄໝນີ້ນະ.